ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ລາຄາໄຟຟ້າແພງຂຶ້ນຕໍ່ເນື່ອງ ແຕ່ມີບັນຫາທຸກເດືອນ ສະເທືອນໃຈຜູ້ຊົມໃຊ້. ທ່ານຜູ້ຟັງ, ພໍຮອດເດືອນ 4 ເດືອນ 5 ມາເທື່ອໃດ, ສິ່ງທີ່ກາຍເປັນກະແສຟົດເດືອດເນືອງນັນກວ່າໝູ່ໃນສັງຄົມພວກເຮົາ, ມັນບໍ່ແມ່ນສຽງແມງອີແມງງ່ວງ ຫຼື ສຽງກົບສຽງຂຽດຢູ່ຕາມທົ່ງໄຮ່ທົ່ງນາ, ແຕ່ເປັນສຽງຈົ່ມວ່າເລື່ອງຄ່າໄຟຟ້າທີ່ຕ້ອງໄດ້ເສຍເພີ່ມຂຶ້ນທົບເຄິ່ງ ຫຼື ສອງທົບ ຕາມກຳລັງການໃຊ້ຂອງແຕ່ລະຄົວເຮືອນນັ້ນ, ມັນເປັນສຽງທີ່ດັງກ້ອງກັງວານໄປທົ່ວສັງຄົມ. ສັງຄົມລາວໃນໄລຍະ 3-4 ປີມານີ້, ຫຼັງຈາກທີ່ໄດ້ຕໍ່ສູ້ກັບໂຄວິດຈົນລອດຊີວິດມາໄດ້ແບບບໍ່ບັງເອີນ, ແລ້ວຍັງຕ້ອງປະເຊີນບັນຫາເງິນເຟີ້, ເງິນກີບອ່ອນຄ່າ, ລາຄາສິນຄ້າແພງ, ກົງກັນຂ້າມກັບຄ່າແຮງທີ່ເບັ່ງເຕັມອັດ, ແຕ່ຖືກຕັດຮອນ, ແລ້ວຍັງຕ້ອງມາເຄາະຂ້ອນໃສ່ຄ່າຄອງຊີບແຕ່ລະວັນທີ່ແພງຂຶ້ນຢ່າງຕໍ່ເນື່ອງ, ນັບວ່າເປັນສິ່ງທີ່ເຄືອງໃຈຜູ້ທີ່ມີລາຍໄດ້ໜ້ອຍ, ເພາະມີຄ່ານັ້ນຄ່ານີ້ ມີຄອຍແບ່ງເງິນໃນກະເປົາໄປ. ແຕ່ຄຸນນະພາບທີ່ໄດ້ມາບໍ່ເຕັມຮ້ອຍ, ໂດຍສະເພາະແມ່ນເລື່ອງບັນຫາຂອງໄຟຟ້າ ແລະ ນ້ຳປະປາ. ເວົ້າເລື່ອງບັນຫາຂອງໄຟຟ້າ, ສິ່ງທີ່ພວກເຮົາຕ້ອງພົບພໍ້ໃນເກືອບແຕ່ລະວັນຄື ບໍ່ຮູ້ວ່າໝໍ້ແບ່ງ ຫຼື ກົງເຕີຊິລະເບີດຢູ່ຈຸດໃດ, ໄຟຕົກໄຟຂາດ, ຕັດໄຟແບບສຸກເສີນ, ມາແບບຂາດໆເຂີນໆ, ບຶດຄ່ອຍບຶດແຮງ, ບໍ່ຮູ້ວ່າເຄື່ອງໃຊ້ໄຟຟ້າຢູ່ໃນເຮືອນຊານຊິເກີດລັດວົງຈອນ ຫຼື ເປ່ເພຕອນໃດ. ແຕ່ລະເດືອນຕ້ອງຄອຍເບິ່ງເລກກົງເຕີນຳວ່າ ພະນັກງານມາຈົດຖືກຕ້ອງແລ້ວບໍ່? ຕ້ອງຕິດຕາມເຂົ້າແອັບ ກວດເບິ່ງວ່າລະບົບຄິດໄລ່ເງິນຖືກຕ້ອງຫຼືຍັງ, ສາລະພັດບັນຫາ. ເຖິງແມ່ນວ່າໄລຍະຜ່ານມາ ໄຟຟ້າອອກມາຊີ້ແຈງວ່າແກ້ໄຂແລ້ວ ແລະ ຈະແກ້ໄຂໃຫ້ດີຂຶ້ນ, ແຕ່ບັນຫາທີ່ເກີດຂຶ້ນຊ້ຳພັດຍັງຊ້ຳຕື່ມ, ບໍ່ຖືກແກ້ໄຂໃຫ້ເບົາໃຈໄດ້ເທົ່າທີ່ຄວນ. ສິ່ງທີ່ໜ້ານ້ອຍເນື້ອຕ່ຳໃຈ ແລະ ຕົກໃຈໃນເວລາດຽວກັນນັ້ນ ກໍຄືການເພີ່ມຂຶ້ນຂອງລາຄາໄຟຟ້າແບບກະໂດດທົບເຄິ່ງໃນເດືອນມັງກອນກັບເດືອນກຸມພາ ແລະ ຈະເພີ່ມຂຶ້ນທຸກໆເດືອນປະມານ 7 ຫາ 8 ກີບຕໍ່ກິໂລວັດໂມງ ໄປຈົນເຖິງປີ 2029 ຈຶ່ງຈະມີການປັບແກ້ໄຂໃໝ່. ເບິ່ງແລ້ວເໝືອນເປັນການອັດປະຕູໃສ່ໄຫຼກ່ອນ ແລ້ວມັດມືເອົາຄ້ອນທຸບແບບບໍ່ມີທາງສູ້. ຕ້ອງຄົດຂາຄູ່ເຂົ່າຍອມຈ່າຍ, ເຊິ່ງເປັນການຕອກຢ້ຳຊ້ຳເຕີມບັນຫາຊີວິດຂອງປະຊາຊົນທີ່ຕ້ອງແບກຫາບຢູ່ແລ້ວໃຫ້ໜັກໜ່ວງກວ່າເກົ່າ, ບໍ່ແມ່ນແບ່ງເບົາພາລະ ແລະ ຫາວິທີໃຫ້ຊີວິດການເປັນຢູ່ດີຂຶ້ນແຕ່ຢ່າງໃດ. ບັນຫາຄ່າໄຟຟ້າແພງໃນຍາມຮ້ອນບໍ່ແມ່ນເລື່ອງທີ່ເກີດຂຶ້ນປີນີ້ປີກາຍ, ແຕ່ເປັນມາທຸກໆປີ. ຕົວຢ່າງເຮືອນຜູ້ຂຽນ ເປັນຄອບຄົວທຳມະດາ, ຕື່ນແຈ້ງມາກໍໄປວຽກ, ແລງມາຈຶ່ງໄດ້ຢູ່. ມີອຸປະກອນໄຟຟ້າພື້ນຖານຈາກທີ່ເຄີຍໃຊ້ 250 ກິໂລວັດໂມງ ກໍຈະເພີ່ມຂຶ້ນເປັນ 400 ກິໂລວັດໂມງກວ່າໆ. ນອກນີ້, ເຮົາຈະສັງເກດເຫັນວ່າໄລຍະນີ້ອາກາດຮ້ອນ, ເຄື່ອງໃຊ້ໄຟຟ້າຈະເຮັດວຽກໜັກຂຶ້ນ ແລະ ເປືອງໄຟເນື່ອງຈາກຕົວມັນເອງກໍຮ້ອນ. ຕົວຢ່າງ, ເຄີຍເປີດຕູ້ເຢັນເລກ 4 ກໍຕ້ອງເລັ່ງເປັນເລກ 5 ຫຼື ເລກ 6. ພັດລົມທີ່ເຄີຍເປີດເລກ 1 ເລກ 2 ກໍຕ້ອງເປີດເລກ 3, ເປີດແບບແກວ່ງໄປມາຕື່ມອີກ. ເຊິ່ງໃນໄລຍະຜ່ານມາມີຫຼາຍຊ່ຽວຊານອອກມາແນະນຳວິທີປະຢັດໄຟຟ້າດ້ວຍຮູບການຕ່າງໆຢ່າງຫຼວງຫຼາຍ. ເຖິງແມ່ນວ່າຈະໃຊ້ໄດ້ແດ່, ແຕ່ມັນກໍບໍ່ແມ່ນທາງອອກ, ເພາະສຸດທ້າຍແລ້ວ ບັນຫາມັນຢູ່ທີ່ລະບົບ ແລະ ຈົບທີ່ລາຄາຕ້ອງຈ່າຍສູງຂຶ້ນກວ່າເດີມ. ບັນຫາທີ່ປະຊາຊົນຕ້ອງພົບພໍ້ໄລຍະຜ່ານມາກໍຈົນເກືອບລຶ້ງເຄີຍ, ເລີຍໃສ່ລາຄາສູງກໍເກືອບລຶ້ງໄປແລ້ວ. ເພາະບໍ່ມີວີ່ແວວທາງອອກຂອງບັນຫາ, ຫຼັບຕາກໍຝືນ, ມືນຕາກໍທົນສູ້ຕໍ່ໄປ. ແຕ່ໃນໃຈຂອງປະຊາຊົນຍັງຫວັງວ່າ ທາງຂັ້ນເທິງຈະພິຈາລະນາເບິ່ງຄືນເລື່ອງລາຄາໄຟຟ້າ ແລະ ບັນຫາຕ່າງໆທີ່ເກີດຂຶ້ນ ໃຫ້ໄດ້ຮັບການແກ້ໄຂ, ອາດຈະບໍ່ທັງໝົດ, ແຕ່ເປັນບາງສ່ວນກໍຍັງດີ, ເພາະໄດ້ມີວາງໄວ້ໃຫ້ຄົ້ນຄິດວິທີການໃນຂັ້ນຕໍ່ໄປ. ທີ່ທ່ານໄດ້ຟັງຜ່ານໄປນັ້ນແມ່ນບົດຄວາມທີ່ໃສ່ຫົວເລື່ອງວ່າ ລາຄາໄຟຟ້າແພງຂຶ້ນຕໍ່ເນື່ອງ, ແຕ່ບັນຫາມີທຸກເດືອນ, ສະເທືອນໃຈຜູ້ຊົມໃຊ້. ບົດຄວາມໂດຍ ຄຳພຸດ.